ບໍ່ແລ້ວ ເຄາະຫາງມັນ. ໂອ້ ເຫັນຂອງຫາງມັນຂຶ້ນ ເຄາະຫາງ ມັນໂກນເລີຍ ເຂົ້າມານີ້. ໃຫ້ມັນມາທາງໃດແຫຼະ? ດຽວມັນຫາກິນ ໄປຫາກິນຫຍັງ ແລ້ວກໍກັບເຂົ້າມານີ້. ທາງໃດ? ກັບເຂົ້າມາຢູ່ ຄືວ່າຊິຕອນໄຫ້ໂລດແຫຼະ. ໂອ້ ໄປເບິ່ງ ເພິ່ນໃສ່ບ່ວງແລ່ນພີ່ນ້ອງເອີຍ ເພິ່ນເຫັນຂອງຫາງມັນເຂົ້າວ່າຊັ້ນ. ກໍດຽວວ່າໃຜເຮັດແຫ້ວຫຍັງວ່າມາ. ໂອ້ ອັນນີ້ໃສ່ເອົາບາດລົງບໍ່ນີ້? ບາດລົງແລ້ວເວີຍ. ໂອ້ ໃສ່ໄປເກດ ໃສ່ວ່າເຫັນຮອຍມັນຂຶ້ນນະ ມາທາງໃດ? ມາຫາກິນເບິ່ງ ມາຫາກິນໃສ? ຮະ? ນີ້ແຫຼະ ຂຶ້ນນີ້ ລົງນີ້ເລີຍ ເຂົ້າໄປທາງໃນໄປແລ້ວ ຂຶ້ນໄປເລີຍນະ ທາງໃນຫຼັກ ຄືເຫັນຮອຍມັນ. ຮະ? ໂອ້ຍ ມັນຂຶ້ນຍັງບໍ່ເຫັນດອກຮອຍມັນ. ໃສວ່າເຫັນຂອງຫາງມັນນະ? ເຫັນຫາງມັນຢູ່ພຸ້ນ ໂອ້ຍ ຄົນຫ້ຳ ແຕ່ມື້ກ່ອນຜູ້ຫ້ຳພຸ້ນເຫັນ. ໂອ້ ມັນມາແຕ່ທາງນັ້ນ. ເອີ ມັນໄປຫາກິນຢູ່ພຸ້ນ ເຂົ້າມານີ້. ໃສວ່າເຫັນຮອຍມັນ ສັງເກດມັນ ເຂົ້າມານີ້ແຫຼະ. ໂອ້ ມັນບໍ່ເຫັນດອກ ຮອຍມັນຊ່ຳໜຶ່ງ ກໍມັນບໍ່ແລ່ນນະ ແລ່ນນະ ເອີ ເຫັນມາ. ໂອ້ ເອົາມັນແລ່ນ ແຕ່ໄມ້ແຂງແຮງແລ້ວເລີຍແຫຼະ ຍັງບໍ່ເຫັນແຫຼະ. ພານສີພີ່ນ້ອງເອີຍ ເພິ່ນມາໃສ່ແຫ້ວແລ່ນພີ່ນ້ອງເອີຍ. ເຄີຍໄດ້ບໍ່? ເຄີຍໄດ້ຢູ່ບໍ່? ເຄີຍແຫຼະ. ໂອ້ ມັນແຕ່ພໍມັນຂຶ້ນກົກໄດ້ ມັນຢູ່ ເອີ ບໍ່ໄດ້ແລ້ວ ມັນເຂົ້າທາງໃນນີ້ເລີຍ ຂຶ້ນເລີຍນີ້. ເອີ ຂຶ້ນໄດ້ແລ້ວ ມັນຊິຢູ່ໂກນນີ້ເດ້ເນາະ. ໂອ້ ນາຍພານເພິ່ນມາສັງເກດເຫັນຮອຍມັນເຂົ້າໄປ ມັນຂຶ້ນປາຍໄມ້ພຸ້ນ. ມັນບໍ່ທັນໄດ້ລົງມາແມ່ນບໍ່? ຍັງ. ຈັກວ່າລົງມາແລ້ວບໍ່ຈັກ. ບໍ່ລົງ ລົງຫາກິນ. ສັງເກດເບິ່ງດູ ນາຍພານມັນຂຶ້ນໄປເບິ່ງເບິ່ງ. ຫ້ວຍ ໄດ້ລິນກັບຄັກເດ້ນີ້. ຄືເບິ່ງຮອຍມັນຕົວະ ສັງເກດເບິ່ງຮອຍມັນ. ເອີ ເພິ່ນຖ່າຍເອົາກົ້ນຕົວະ. ໂອ້ຍ ບໍ່ເລີຍ. ເປັນໄດ ເຫັນບໍ່ຮອຍມັນນະ? ສັງເກດເບິ່ງດູ. ເຫັນຢູ່ບໍ່ຂອງເລັບມະ? ເຫັນຢູ່ແມ່ນບໍ່? ຂອງຂຶ້ນຢ່າງດຽວເລີຍແມ່ນບໍ່? ໂອ້ ພຸ້ນບໍ່ຈັກເນາະ ຢູ່ ສ່ອງເບິ່ງດູ ເຫັນກະຫ້ວຍ ຈັບຫາງລາກລົງມາແລ້ວແຫຼະ. ເຫັນຫ້ວຍ ໂອ້ ຢູ່ເທິງພຸ້ນແລ້ວ ຢູ່ເປົ້າພຸ້ນແຫຼະ. ຍາມມື້ແລງກະລົງແຕ່ເກົ່າແມ່ນບໍ່? ມັນລັກ ເຂົາມັນລັກຄົນ ເດິກແລ້ວ ແຕ່ເດິກໆກໍຍັງ ໂອ້ ຕາມທຳມະດາ ຄັນບໍ່ມີຄົນກວນນີ້ແມ່ນຍາມມື້ແລງເນາະ. ໂອ້ ຍາມມື້ແລງຊ່ຳນີ້ລົງໄດ້ນີ້. ກິນໄປກໍບໍ່ໄດ້ ມັນຄືເກົ່າ ຊິໄປຈັ່ງໃດ. ຢ້ານວ່າຂຶ້ນໄປເຫັນຫາງຈັບລາກລົງມາແລ້ວ. ໂອ້ໂຕ ພີ່ນ້ອງເອີຍ ນາຍພານເພິ່ນສັງເກດເຫັນຮອຍມັນ ຮອຍລິນບໍ່ຈັກເວີຍ. ໂອ້ ບໍ່ຂຶ້ນທາງອັນລຳເນາະ ເຂົ້າໂກນ ຂຶ້ນທາງໂກນເລີຍເນາະ. ມັນສັງເກດວ່າຕົ້ນເປື່ອຍມັນຍັງບໍ່ຢາກຢູ່ນີ້ແຫຼະ ມັນຢ້ານຄົນເຫັນຮອຍມັນ. ໂອ້ ໄມ້ອັນເກັດອ່ອນຍັງບໍ່ຢູ່ໄດ້. ເພິ່ນ ເອີ ແຕ່ຂຶ້ນທຳມະຊາດມັນຍັງເຫັນແຕ່ຮອຍເລັບມັນຫຍິກຂຶ້ນເທົ່າໃດ. ພຽດໄວ້ ຈົ່ງປ່ອງປ່ອງດຽວ. ເອົາ ມັນບໍ່ອອກບໍ່ຊ່ຳນີ້ນີ້? ບ່ອນພຽດໄວ້ນີ້ມັນບໍ່ຂຶ້ນບໍ່? ບໍ່ຂວມບໍ່? ໂອ້ ຫາອອກແຕ່ບ່ອນເປັນປ່ອງເລີຍ. ໂອ້ ວ່າສະຫຼາດກໍບໍ່ສະຫຼາດນຳມັນເນາະ. ນີ້ ມານີ້ກໍຮຽບຮ້ອຍແລ້ວແຫຼະແມ່ນບໍ່ນີ້? ແລ້ວໄປໂຄມຕະຫຼອດເສັດແລ້ວ. ຄືເຊືອກນ້ອຍແທ້ຊະ. ໂອ້ຍ ແລ່ນມັນບໍ່ໄດ້ນັ້ນ ນ້ອຍໆນີ້. ເອີ ບໍ່ຂາດບໍ່? ບໍ່ຂາດ ແລ່ນບໍ່ແຮງເລີຍແຫຼະ. ໂອ້ ມັນຄ່ອຍເດ້ ມັນໄປ ມັນເລັບມັນຄ່ອຍ ກໍມັນບໍ່ໄດ້ ຊ່ຳນີ້ບໍ່ເຂົ້າດອກເລັບມັນ. ເບິ່ງຈັ່ງສະກິດຈັ່ງອັນເກັດແດງຕາ ມັນຂຶ້ນ ມັນຫັກ. ແມ່ນບໍ່? ເອີ ມັນຫັກຂຶ້ນແລ້ວໂລະ ແລ່ນ. ເອີ ແມ່ນບໍ່ໂຕນັ້ນນະ? ໃສ? ໂຕເທິງ. ບໍ່ ບໍ່ແມ່ນ. ອໍ ບໍ່ ຄືແມ່ນ ແມ່ນແລ້ວ. ໂອ້ ຫາຈົນແດງ ຖືວ່າໃຫຍ່ສົມຄວນເດ້ນີ້. ໄດ້ບໍ່ໂລໜຶ່ງກະວ່າ? ໂອ້ຍ ກວ່າໂລໜຶ່ງ. ຮະ? ໂລໜຶ່ງ ໄດ້. ໂອ້ ໂລປາຍດອກແຫຼະ ໃຫຍ່. ປ່ຽນໃຫ້ມັນໄດ້ເດີເວີຍ ຄັນໄດ້ແລ້ວໂທຫາກັນ. ເອີ ບໍ່ໄດ້ບາດເນາະຕາ. ໂຕ ວິຊາການຂອງນາຍພານເພິ່ນ ເຮົາກໍບໍ່ເຄີຍເຫັນຈັກເທື່ອດອກ. ໃສ່ແຫວແລ່ນ. ເອີ ມັນລົງທາງນີ້ ມີທຽງຄົນ ທາງທຽງຄົນ ມັນ ນ້ຳມັນບໍ່ລົງ. ຢ້ານຢູ່ພຸ້ນປາຍພຸ້ນ ບໍ່ຈັກແລ້ວນີ້ ບ່ອນງາມມັນໂລດແຫຼະນີ້ ມັນເປັນໂກນຢູ່ຫັ້ນເນາະ. ຄິດວ່າມັນ ມັນບໍ່ແມ່ນບໍ່ເວີຍ. ຢູ່ຖ້ຳມັນມີຫຼາຍ ແລ່ນມື້ໜຶ່ງແລ່ນລົງຕົວໜຶ່ງ. ຢູ່ຖ້ຳອັນໃດ? ນີ້ຖ້ຳ ໃຫ້ຢູ່ນີ້. ໂອ້ ບໍ່ແມ່ນບໍ່ເວີຍ ນີ້ ນີ້ ບໍ່ແມ່ນບໍ່ຫາງມັນນະ. ໃຊ່ ຫັ້ນນະ. ບໍ່ນະ. ບໍ່ແມ່ນບໍ່? ບໍ່ ບໍ່. ໂອ້ ຢູ່ຖ້ຳກໍມີ. ໂອ້ ຢູ່ຖ້ຳເລີຍ. ໄປ ໄປເບິ່ງຖ້ຳມັນໄປ ໃຫ້ເພິ່ນພາໄປເບິ່ງຖ້ຳມັນ ເພິ່ນວ່າມັນມີອີກ. ບໍ່ໄດ້ພຽດໃສ່ບໍ່ຢູ່ຖ້ຳມັນ? ໃສ່ສອງຫຼັງ ໃສ່ບໍ່ໄດ້ພຽດຫຍັງ ໃສ່ໄປຊື່. ເອີ ໃສ່ໄວ້ອີກແລ້ວແມ່ນບໍ່ຢູ່ຫັ້ນນະ? ໂອ້ ອອກມາໄຮ່ພີ່ນ້ອງເອີຍ ມາເຈາະເບິ່ງສວນມັນ ປູກແລ້ວກຳລັງແຕກໃບ ມາບັດມາເຫັນເພິ່ນພຽດໃສ່ບ່ວງຢູ່ ແມ່ນຜູ້ໃດໃສ່ອີ່ຫຍັງ ບໍ່ໄດ້ແທ້ນາຍພານເພິ່ນໃສ່ ພານສີ່ພີ່ນ້ອງເອີຍ ຕໍ່ໄກ່ກໍໄດ້ເພິ່ນນີ້ ຈັກມື້ຊິໃຫ້ເພິ່ນພາໄປຫາຂົວແລ່ນຫາຕໍ່ໄກ່. ໃຫ້ເພິ່ນພາໄປເບິ່ງບ່ອນມັນຢູ່ໃນຖ້ຳ ບ່ອນເພິ່ນໃສ່ບ່ວງອີກ ດັກບ່ວງໄວ້ອີກ ຈັກຫຼັງເກາະໃສ່ໄວ້ນະ ຢູ່ບ່ອນຫີນນັ້ນສອງຫຼັງ. ໂອ້ ໂອ້ ຟັງເວົ້ານີ້ຫຼາຍແລ້ວແລ່ນຢູ່ນີ້ກໍແລ້ວ ເຮົາຫາກເອົາມັນບໍ່ໄດ້. ວ່າເຂົາເບິ່ງມັນຕ່ຳບໍ່ແລ້ວ ມັນຢູ່ມັນ ໂອ້ ມານີ້ກໍໄຄຕິດເຮົາມື້ອື່ນເນາະ. ເສຍໃສ່ແລ້ວບໍ່? ແລ່ນຫຼາຍ ຖ້ຳຕົວນີ້ຫະ. ໂອ້ ມັນແລ່ນລົງ ມັນແລ່ນລົງແຕ່ມັນຂຶ້ນ ມັນຢູ່ໃນການຫົກ. ໃສ່ຫວ່າງໃດເອີຍ ຖ້ຳ ຄືບໍ່ມີຖ້ຳຫວ່າງນີ້ ຄືບໍ່ມີຖ້ຳ. ໂອ້ ຖ້ຳມັນນີ້ຢູ່ລຸ່ມພຸ້ນ ຜີວາງຢູ່ຫົກຢູ່ເລີຍແຫຼະ ແມ່ນຖ້ຳ. ໂອ້ ນ້ຳຍັງມີເນາະ ໃສ່ບ່ອນພຽດໃສ່ ອັນນີ້ ອັນນີ້ ເອີ ໃສ່ແຫວແລ່ນພີ່ນ້ອງເອີຍ. ໂອ້ ຜູກໃສ່ງ່າໃໝ່ເລີຍ ຖ້ຳມັນນີ້ແບບຢູ່ ເດ້ ນີ້ມັນຄຶ້ມນີ້ໂລດເດ້. ໂອ້ ເລິກບໍ່ຖ້ຳອະ? ໂອ້ ບລຶງຄຳພຽງພຽງ ມີງູຈົງອາງບໍ່ເຈົ້າເນາະ? ໂອ້ ນີ້ຖ້ຳມັນ ຖ້ຳມັນຢູ່ປ່າຫົກພຸ້ນພີ່ນ້ອງ. ໃສ່ຫຼັງໜຶ່ງເດ້ຊະ. ໂອ້ ຍ່າງໄກມາທີ່ເປັນໄທຈຸພອນນະ. ເຮົາກໍໃສ່ເຊົ້ານີ້ເນາະ ຄັນແມ່ນປົກກະຕິມັນລົງແລ້ວຊ່ຳນີ້ເນາະ. ມັນນັ້ນ ອັນນີ້ມັນໄກ່ຄົນ ໄກ່ຄົນ ໄກ່ຄົນ. ມາເບິ່ງບ່ອນເພິ່ນໃສ່ບ່ວງແລ່ນນີ້ພີ່ນ້ອງເອີຍ. ຈຸດນີ້ມັນແລ່ນຢູ່ຖ້ຳ ເພິ່ນເຫັນມັນແລ່ນເຂົ້າຖ້ຳ ຖ້ຳຢູ່ບ່ອນປ່າຫົກ ແຕ່ວ່າຈະໃສ່ດັກໄວ້ຢູ່ນີ້ ທາງມັນໄປ ແຕ່ວ່າພຽດຄືເກົ່າ ພຽດໄວ້ ຈົ່ງປ່ອງໄວ້ແລ້ວກໍໃສ່ໂລດ. ມື້ອື່ນເຊົ້າລໍລຸ້ນເບິ່ງພີ່ນ້ອງເອີຍ ວ່າຊິໝານຫຼືບໍ່ ຊິຟັງຂ່າວເພິ່ນ ຊິໂທ ຊິຖາມເພິ່ນວ່າໝານບໍ່ມື້ອື່ນເຊົ້າ. ຄັນເຮົາບໍ່ໄດ້ອອກມາຢາມນຳກະຖາມຂ່າວເພິ່ນ ຄັນໝານຈັ່ງຊິແລ່ນອອກມາ. ເອີ ແລ່ນລົງນີ້ນີ້ໂລ ບໍ່ແມ່ນບໍ່ຂອງມັນນີ້ ບໍ່ ຂອງປວກນະ ຂອງປວກບໍ່? ໂອ້ ສັດລົງນີ້ເລີຍ. ໂອ້ ຮະ ບໍ່ຢູ່ ໂກນເຄີຍຖ້ຳເລີຍ ຢູ່ ຢູ່ຖ້ຳຢູ່ເບິດເລີຍ. ໂອ້ ລະດັບໂລປາຍເລີຍເດ້ເນາະ ໃຫຍ່ ຄືວ່າຄັນຢູ່ຖ້ຳນີ້ບໍ່ແມ່ນດອກ ມັນບໍ່ຫາໄກ ບໍ່ຫາຢູ່ໄປນັ້ນດອກ ຢູ່ຖ້ຳຢູ່ທາງ. ໂອ້ ຖ້ຳໂຕນີ້ບໍ່ ມັນຢູ່ ຖ້ຳໂຕນີ້ ສຳຫຼວດເບິ່ງ ເຂົາວ່າມີງູຈົງອາງ ເຂົາວ່າຢູ່ແຖວນີ້. ໂອ້ຍ ມີເບິດແລ້ວ ມັນຢູ່ແຕ່ມັນເນາະ. ເອີ ໄປເບິ່ງກ່ອນພີ່ນ້ອງເອີຍ ໄປ ພານສີເພິ່ນພາໄປ ເອີ ພຽດໃສ່ເບິ່ງດູນີ້ ເອີ ນີ້ ນີ້ ພຽດໃສ່ບ່ອນຫ້ອງນີ້ແລ້ວເນາະ. ຖ້ຳແມ່ນບໍ່? ແມ່ນເບິດຖ້ຳພຸ້ນ ຖ້ຳພຸ້ນນະ ຢູ່ທີ່ໂຄຫ້ອງມັນເລີກ ໄວ້ພຸ້ນ. ໂອ້ ໃສ່ພຸ້ນ. ແຕ່ວ່າ ນີ້ເດ້ ຫີນນີ້ເດ້ ວາງນີ້ເດ້ ສັນຫັກຫີນ ບໍ່ແມ່ນບໍ່ຖ້ຳອັນນີ້ນີ້. ຮະ ໂອ້ ຂອງໄປເປັນກ້ຽງເລີຍນະ. ເຮີ້ຍ ມັນງູອີຫຍັງຂອງຕົວນີ້ ງູບໍ່ຈັກເວີຍ. ບໍ່ກົວ ຂອງທ່ຽວ ຢ່າໄປໃກ້ເດີເວີຍ ໃກ້ເດີ ຂອງງູບໍ່ຈັກເວີຍ. ຮະ ຂອງທ່ຽວ ຂອງງູບໍ່ຈັກເບິ່ງ ຄັນຂອງແລ່ນເຫັນຂອງມັນດອກ. ບໍ່ເຫັນໄດ້ຕາ ບໍ່ເຫັນຫວາ? ຕ້ອງເຫັນຫ້ອຍ ສ່ອງເຂົ້າໃກ້ເລີຍເດ້ ຢ້ານງູຈົງອາງເດ້ເວີຍ. ໝ່ອງນີ້ແຫຼະ ໝ່ອງແທ້ເຫັນງູກໍຢູ່ແຖວນີ້ແຫຼະ. ໃຊ່ກໍ ມັນກໍມືດແຫຼະ ໃຊ່ກໍໄດ້ງູມີກູຖ້ຳແຫຼະ. ລະຫວ່າງມັນຂ້າງກັນລາວຢູ່ໃນນີ້ລະ. ໃຜ? ມາມິດ ໃຜຫວາ? ເອົາ ເຂົ້າໄປໃຫ້ຢູ່ ໄປດຽວກັນແຫຼະ. ນີ້ຂອງມັນ ຝັກໄຂ່ຢູ່ນີ້ລະຫວ່າ. ໂອ້ ຖ້ຳ ຕົວນັ້ນມັນເປັນໂພງດິນເນາະ ຖ້ຳ ຖ້ຳໂພງດິນເດ້ ແຕ່ເຂົານຳ. ໂອ້ ແຕ່ວ່າຊິມາຜຽດ ຜຽດຊິຢູ່. ນີ້ແຫຼະຂອງ ບໍ່ແມ່ນບໍ່ຂອງງູ ຈັກ ມັນເປັນລູກຂອງມັນຄືຂອງ ມັນກໍມີແຫຼະ ແລ່ນນີ້ເທີໂຕນີ້ຫວາ. ມາຢູ່ນີ້ ໂຕເຫັນເລື້ອຍບໍ່ແລ່ນ ແຕ່ວ່າງູ ງູນີ້ບໍ່ເຫັນເນາະ ຫົວເນາະ. ທ່ານຜຽດໃສ່ໄດ້ ພໍ່ໃຫຍ່ຜຽດຕະກີ້ເຫັນໄດ້ຫຼາຍ ໄດ້ສາມສີ່ໂຕເດ້. ເອີ ເຫັນແລ້ວຂອງເຮົາຜຽດຢູ່ຫັ້ນນະ. ເອີ ນີ້ ໂອ້ ໂອ້ ນີ້ເນາະ ຫາກງູນີ້ບໍ່ທັນເຫັນຈັກເທື່ອເນາະ ງູເນາະ. ບໍ່ເຫັນ. ອີແລ່ນນີ້ເຫັນແລ້ວ ພັນສີ່ເພິ່ນເຫັນແລ້ວ ແລ່ນເຂົ້າມາຖ້ຳນີ້ ແຕ່ວ່າຕົວນັ້ນກໍແມ່ນເນາະ ຖ້ຳນະ. ແມ່ນແລ້ວເວີຍ ຖ້ຳນະພີ່ນ້ອງເອີຍ. ໂອ້ຍ ຜຽດ ຜຽດ ຜຽດໃສ່ ແຕ່ງບ່ວງໃສ່ເວີຍ ຊິໃຫ້ພັນສີ່ເພິ່ນແຕ່ງບ່ວງໃສ່ອີກ ແຕ່ງໃສ່ດ້ວຍ ມື້ອື່ນເຊົ້າມາຢາມ ແຕ່ງໃສ່ບ່ອນເວົ້າ ວ່າໃສ່ບ່ອນ ໂອ້ ຕ້ອງຜຽດໃສ່ເນາະ. ໂອ້ ເຮັດຍັງບໍ່ເຮັດ ໃຊ້ເວລາຕາ ໃຊ້ເວລາບໍ່? ໂອ້ ທາງມັນນີ້ຜຽດອ້ອມມານີ້ເນາະ ຖ້ຳຕົວນັ້ນ. ແລ່ນລົງມານີ້ ເອີ ແລ້ວກໍບອກເຂົາຢູ່ວ່າ ລະວ່າໃຫ້ກຸ້ມ ລະວ່າແລ່ນ ລະວ່າແລ່ນ ລະວ່າ ໂອ້ ມັນໄງກໍແລ່ນແລ້ວ ມັນແລ່ນລົງເວີຍ. ເອົາ ງູມັນຊິໄງບໍ່? ເອົາຂຶ້ນແບດໄປແລ້ວດອກ ງູ ເນາະ. ໄປເລີຍ ລາວເອົາໄປລົງມາຖ້ຳລາວວ່າ. ໃຜເຫັນ? ເມຍລາວແຫຼະ ລາວບອກ. ເອີ ເມຍໂຕບໍ່ເຫັນນະ. ໃຫ້ເອົາມັນໄດ້ເດີ. ລາວບໍ່ແລ່ນເຂົ້າມາຖ້ຳລາວວ່າ. ເຂົ້າທ່າເລີຍພີ່ນ້ອງ ເຂົ້າທ່າເລີຍ. ເພາະວ່າແລ່ນເຂດນີ້ນີ້ ຄິດວ່າມັນລົງຢູ່ຖ້ຳເບິດແລ້ວ ບັກໄມ້ນັ້ນນີ້ຄິດວ່າ. ແມ່ນແຫຼະ ເຂົາຢູ່ນີ້ເບິດແລ້ວ. ເອີ ມື້ອື່ນເຊົ້າ ລຸ້ນເບິ່ງ. ມັນຄືບໍ່ຂວດເນາະ. ຮະ? ບໍ່ເຫັນຂວດກິນເນາະ. ໂອ້ຍ ມັນຫຼັກ ບໍ່ ຄັນບໍ່ສັງເກດນີ້ບໍ່ເຫັນເດ້. ເຂົາວ່າມັນຂວດ ເຂົາວ່າ. ໂອ້ຍ ຂວດຢູ່ ຊາບໄປນຳເລິກ ບໍ່ ບໍ່ ຊາບໄປນຳເລິກ ລາວວ່າມັນຂວດ ລາວວ່າ. ມັນແຮ່ງສະຫຼາດ ຫາກິນ ມັນຊິຫາກິນບ່ອນຄົນບໍ່ຈະເຂົ້າແລ້ວ. ລາວວ່າ ພີ່ນ້ອງເອີຍ ມັນຈຸດໄຟອອກ ເຫັນຂວດຫຼາຍ. ຈຸດນີ້ມີຮອດງູຈົງອາງ ງູຈົງອາງກໍມີ. ເຂົາເຈົ້າເຫັນເດ້ນີ້ແຖວນີ້ ໄດ້ຍິນສຽງມັນເນາະ. ແຕ່ວ່າແລ່ນນີ້ເຂົາເຈົ້າເຫັນແລ່ນລົງມາແລ້ວ ສັດລົງມາເຂົ້າຖ້ຳນີ້. ຄົນບໍ່ຢູ່ບໍ່ນີ້? ນີ້ ຄືແປນແທ້ເວີຍ. ມາເບິ່ງດູນີ້ ສັງເກດເບິ່ງດູນີ້ ນີ້ ຂອງຂຶ້ນນີ້ ຫຍັງຂຶ້ນນີ້ ນີ້ ນີ້ ຂອງເງາະລະ ນະ ນີ້ ນີ້ ມີແນວຂຶ້ນເດ້ນີ້ ນີ້ ນີ້ ຈົນແປນ ເບິ່ງຫ້ອຍເດ້ ມັນຢິກຂຶ້ນຢູ່ແທນ ຖືກຢູ່ ຖືກຢູ່ ໜ້ອຍດຽວ ບໍ່ຢູ່ໄດ້ນີ້. ຄອຍມັນຫຼິ້ນເນາະ ຄອຍມັນຫຼິ້ນ ຂຶ້ນຫາກິນບໍ່ຈັກແລ້ວເນາະ. ເຂົາມີອັນຖ້ຳແລ້ວບໍ່ຂຶ້ນດອກ ຕົວນັ້ນບໍ່ຢູ່ດອກ ແຕ່ລາວຕົວນັ້ນ ຕົວເປື່ອຍແຫ້ງແລ້ວ ແຮ່ງບໍ່ຢູ່ແຮງ. ເອີ ຂ້ອຍບັກກັນທີ່ຫ້ອຍໄປລຸ່ມໆຢູ່ ບໍ່ມີຫຍັງ ເປື່ອຍນີ້ແຫຼະ. ໂອ້ ຢູ່ຖ້ຳ ຢູ່ຖ້ຳ ບັກເລີຍ ມັນເປັນນົກສະໄລ ຂອງນົກສະໄລບໍ່ຈັກຊັ້ນ. ໂອ້ ນົກສະໄລ ຄັນນົກສະໄລຂຶ້ນເປັນລູກພູດຂຶ້ນໄດ ລູກພູດ. ໂອ້ຍ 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 ຍັງບໍ່ ພີ່ນ້ອງ ເລືອກແລ່ນຈັ່ງໃດ ມຶງເຮັດໃຫ້ຂ້ອຍມັນແບບນັ້ນ ເປັນລູກພູດເປັນຂ້ອງຊຸດປຸດໄດ ເຂົາລູກພູດກັນດ້ວຍ ເຂົາປົນແລ້ວເວີຍ. ໂອ້ ພໍແລ່ນໄດ້ນີ້ ເພາະວ່າ ພັນກົວເພິ່ນວ່າ ຂອງແລ່ນຂຶ້ນມາໄດ້ແຕ່ຫ້ອຍນົກສະໄລ ນົກໄຊ. ອາຄົມມັນຍັງບໍ່ແປດເຕີດຢູ່ ໂອ້ຍ ວ່າ ລູກເບືອນບໍ່ຢູ່ແລ້ວ ເທື່ອໜຶ່ງບໍ່ເຂົາ ນອກຈາກຈະບໍ່ມີບ່ອນຢູ່ອີ່ຫຼີເນາະ ມັນຈຶ່ງຢູ່ ຕ້ອງຖ້ຳ. ໂອ້ ຖ້ຳຢ່າເບິດ ເຫັນບໍ່ ເຂົາໃສ່ເອົາຈົນຖ້ຳເດ້ ສົມເດັດແກ້ວ ຫຼາຍເດ້ ໃຫຍ່ ຖ້ຳໜຶ່ງ ຖ້ຳໜຶ່ງບໍ່ໄດ້ໜ້ອຍ ແລ່ນຖ້ຳ ເຂົາເຈົ້າມາຄົວກໍໄດ້ເດ້ ໝາເຂົາເຈົ້າມາຄົວຕອນນັ້ນ. ເອົ້າ ປີກາຍນີ້ ຢູ່ນີ້ມີຖ້ຳຕະກອນຟັງ. ໂອ້ຍ ຖ້ຳຍັງເປັນຕາຢ້ານ ຖ້ຳຄົວ ຖ້ຳນີ້. ຖ້າແກ່ໄດ້ປີກາຍນະ ປາດ ມີແຕ່ບັກຊຳແຂງ ແຂງນັ້ນແຫຼະ ໃນໄຕ້ໄຮ່ນັ້ນແຫຼະ ໃນຖ້ຳນັ້ນແຫຼະ ໃນຖ້ຳ. ໂອ້ ມັນເຂົ້າຖ້ຳບໍ່ ຫຼືໃສ່ບ່ວງເອົາ? ໃສ່ບ່ວງໃນຖ້ຳນີ້ແຫຼະ. ເຮົາລະເຫັນ ລະເຫັນຖ້ຳ ລະເຫັນໂຕເຫັນເຕະ ລະເຫັນໃນຖ້ຳນີ້ແຫຼະ. ໂອ້ ມັນແປນແລ້ວ ມັນກໍລອກຄິດວ່າມັນຊິ ເປັນແປນແລ້ວສົງໄສເນາະ. ຫາເບິ່ງດູ ຫອຍມັນຫາກິນບໍ່ເຫັນເນາະ ຂວດ. ມັນຫາກິນບໍ່ໄດ້ໄກເດ້ ຖ້າມັນໂຕ ແຕ່ເກົ່າຂວດກິນ. ໂອ້ ຄັນມັນຫາກິນດຽວນີ້ ມັນຫົກ ມັນຊິຫາກິນຢູ່ຫົກພຸ້ນດຽວນີ້. ຢາກອອກມາພໍແຮງບໍ່ຈັກເນາະ ຊິວ່າ ໂອ້ຍ ພວກນີ້ມາວຸ່ນມາວາຍຫຍັງມັນວ່າບໍ່ຈັກເນາະ ຢາກອອກຫາກິນກໍບໍ່ໄດ້ອອກ. ໄປໄດ້ຕາ ໂຕເນາະ. ແລ້ວເຫັນບໍ່ ມັນຫາກິນໄປບົນຫົກໂລ ບົນຫົກວ່າຂວດ. ໂອ້ຍ ມັນຫາກິນບົນແປນ. ໃສ ບົນຂວດກິນ. ໃສ່ໄປໂກນນີ້ ມັນແມ່ນບໍ່ ຄືໃຫຍ່ແທ້. ເອີ ຂວດໃໝ່ມື້ນະ ໃຫຍ່ແລ້ວ ຢູ່ໂລກໂລກມັນ ປ້າ ຍັງຂວດກິນຂອງໃໝ່ນີ້ວ່າ ກັບຢູ່ວ່າ. ໂອ້ ຕອນຝົນບໍ່ທັນຕົກຫ້ຳ. ເອີ ຝົນຫ້ຳແລ້ວ ໄດ້ໄປກິນໃໝ່ເດ້ ຂວດ. ອັນນີ້ຝົນຕົກຫ້ຳແລ້ວນີ້ ຄືຊິຂວດຫູໃຫຍ່ເດ້. ຢູ່ແຖວນີ້ມັນ ຖ້າມັນຂວດກິນເມື່ອໃໝ່ໃໝ່ເດ້ ຈັກຍັງຂວດ ບໍ່ໄດ້ສັງເກດບໍ່. ໂອ້ ກໍໃສ່ບ່ວງ ໃສ່ຈັ່ງໃດມັນ ໃສ່ພຽດເອົາ. ມັນຊິຂຶ້ນທາງຫົວພຸ້ນ ຂຶ້ນມາໃນປ່ານີ້ແຫຼະ. ໄປຕາມບັກຫຸ່ງແລ້ວ ໂທໂຄ້ງໂຄ້ງ ໄລ່ໄປກິນໃສ່ນ້ຳກັນ ມັນເສຍເລີຍ ກິນບໍ່ໄກ. ໄປຂຸດເອົາອຶ່ງກ່ອນ ເບິ່ງ ຊິເອົາສຽມມາພີ້ ເຫັນອຶ່ງອົ່ນ ເຫັນອຶ່ງອົ່ນ ພີ່ນ້ອງເອີຍ ຂຸດເອົາອຶ່ງກ່ອນ. ໃສ່ແລ້ວເຫັນຄວາຍອຶ່ງວ່າຫັ້ນ. ເອົາມາເລິກແທ້ຫູນີ້ ແມ່ນຫູມັນຢູ່ບໍ່ແຫຼະ? ມັນໄປຊິບໍ່? ໂອ້ຍ ເອົາມາເລິກແທ້ ບໍ່ແມ່ນຊະວ່າຈັກ. ໄປຊິບໍ່? ຊິບໍ່? ແມ່ນນະ ແມ່ນນະ ແມ່ນໄປຫູນີ້ແຫຼະ. ເອົາລອງເບິ່ງ ພິສູດເບິ່ງວ່າມັນແມ່ນບໍ່. ແມ່ນ ຕົວເລິກ ມັນກໍຊິເລິກແຫຼະ. ກູຫາເບິ່ງກັນ ກົດເດີງເດີງເດີງບໍ່ເຖິງ. ເອີ ຕຶງ ມັນຈະມາເລິກແທ້ ມັນແມ່ນບໍ່? ດິນແກ່ນໆແນວນີ້ ດິນມັນ ນີ້ ນີ້ເປັນວັດແລ້ວເນາະ ນີ້ເບິ່ງ ເບິ່ງວັດມັນນີ້ ນີ້ເດ້ນະ ເປັນວັດນີ້ ນີ້ນະ. ເອີ ເອົາຂຸດເລີຍ ລອງເບິ່ງກ່ອນໂຕນີ້. ໂຕໃຫຍ່ຫວາໂຕນີ້ ເຫັນບໍ່? ລ້ຽງນີ້ ເຫັນບໍ່? ໄປທາງພຸ້ນເດີເຂົາ. ເຫັນບໍ່? ເອີ ເອີ ແມ່ນບໍ່? ວ່າຊິບໍ່ແມ່ນນະ ນີ້ບັດມັນ ນີ້ ດີນະ. ຮະ? ຮະ? ເຫັນແລ້ວບໍ່? ເອີ ເຖິງແລ້ວ ເຫັນແລ້ວ ເຖິງແລ້ວ. ໂອ້ ວ່າໄງ ໂອ້ ໂຕ ເຂົ້າຫູແນ່ ອຶ່ມເຂົ້າໃຫຍ່ ນີ້. ໂອ້ ຫູເຂົ້າໄດ້ ເອົາລອງເບິ່ງດູເວີຍ ອຶ່ມເຂົ້ານະ. ໂອ້ ຄັນເຫັນອຶ່ມເຂົ້າແລ້ວຂຸດມັນບໍ່ເລິກປານໃດນີ້. ໂອ້ຍ ອຶ່ມເຂົ້າໃຫຍ່ ປ້າໂຕ ນີ້. ເອີ ອຶ່ງຫຍັງ ຄືຄວາຍໃຫຍ່ເນາະ ລອງເບິ່ງດູ ອຶ່ງເຂົ້າບໍ່ຈັກ ຢ້ານອຶ່ງຢາງຢູ່ຂະແນວນີ້ ເຖິງແລ້ວ ເຮີ້ຍ ອຶ່ງເຂົ້າຂະແນວນີ້. ຫາໄມ້ ຢຸດຢູ່ ໝຸນລົງເລີຍໄດ໋. ຮະ? ໂອ້ ອຶ່ງຢາງ ໂອ້ ອຶ່ງຢາງ ປ້າ ອຶ່ງຢາງຫາກໃຫຍ່ຢູ່ໂຕນີ້ ຫາກໃຫຍ່. ໂອ້ ໄດ້ຫຼາຍແລ້ວເດ້ນີ້ ແປດເກົ້າໂຕແລ້ວ ຊິຮອດ 10 ໂຕແລ້ວ. ໂອ້ ມາຈາກແມ່ນໂຕນັ້ນມັນໃຫຍ່. ແມ່ນໆ ນາຍພານເພິ່ນກຳລັງມັນ. ຮະ? ອຶ່ງເຂົ້າບໍ່ຈັກ ຄວາຍໂຈໂກຢູ່. ຮະ? ສຽງດັງແອກໂລດ. ເຈີແລ້ວ ເຖິງແລ້ວ ເຖິງແລ້ວ. ເຂົ້າເລີຍ ອຶ່ງຢາງບາດນີ້. ອຶ່ງຢາງ ໂອ້ ໂຕນ້ອຍ ໂຕນ້ອຍ. ໂອ້ ໃຊ້ເລີຍກວ່າ ອຶ່ງຢາງບໍ່ໃຫຍ່ປານໃດ. ແມ່ນໆໆ ເບິດ ອຶ່ງເບິດ. ໂອ້ຍ ຕົວນັ້ນອຶ່ງອອກຫຼາຍ. ເອົ້າ ນາຍພານຊິຮາກແຕກຢູ່ດອກມື້ນີ້ ຂຸດໄປເທົ່າໃດຍັງມັນ ພໍຫຼາຍອີ່ຫຼີ. ໂອ້ຍ ສອງຫູນີ້ໃກ້ກັນນີ້ບໍ່ໄດ້ຊ້ຳພີ່ນ້ອງເອີຍ ມັນເລິກຫຼາຍ ບໍ່ໄດ້ຈັກໂຕເລີຍ. ນາຍພານເພິ່ນເມື່ອຍ. ພໍໄຫວວ່າຊັ້ນ ໄດ້ 10 ກວ່າໂຕພີ່ນ້ອງເອີຍ ພໍໄດ້ປີ້ງໄດ້ຕົ້ມ ຕົ້ມກໍໄດ້ ໄດ້ 10 ກວ່າໂຕເລີຍ. ອັນນີ້ມາໃສ່ດູ ມັນຊິມີຂອງຢາກ ມາກັບເມຍພີ່ນ້ອງເອີຍ ເຮົາໄດ້ອຶ່ງ ເມຍເພິ່ນປູກມັນ ສາມມັນ ມັນຕາຍ ກໍເລີຍເອົາມາສາມ ເຮົາເລີຍກັບນາຍພານເພິ່ນໄປເລາະເບິ່ງບ່ວງແລ່ນ ກໍເລີຍຂຸດເອົາອຶ່ງໄດ້ 10 ກວ່າໂຕ. ໂອ້ຍ ນີ້ນະ ໂຕໃຫຍ່ ມີແຕ່ໂຕນ້ອຍ ມື້ໜ້າລະຫໍ່ເຂົ້າມາຂຸດອຶ່ງກິນຕອນເພນ ກິນເຂົ້າປ່າ ອຶ່ງເຜົາໂຕນັ້ນໃຫຍ່ຢູ່ ອຶ່ງເຜົາ ອຶ່ງເຜົາໃຫຍ່ຢູ່ ໂຕນັ້ນໃຫຍ່. ໂອ້ຍ ສ່ຳສອງຄົນນີ້ເຫຼືອກິນແລ້ວນີ້ ອັນມາກິນເຂົ້າປ່ານີ້ ມື້ອື່ນເອົາຫໍ່ເຂົ້າກັບແຈ່ວມາ ມາຂຸດອຶ່ງກິນພີ່ນ້ອງເອີຍ ມາ ຊິມາກັບເມຍນີ້ແຫຼະ ມື້ອື່ນກໍໄດ້ ໄປ ໂອເຄພີ່ນ້ອງເອີຍ ຄ່ຳແລ້ວ ສຳລັບຄລິບນີ້ກໍຝາກສ່ຳນີ້ກ່ອນພີ່ນ້ອງເອີຍ ຄລິບໜ້າເຈີກັນ.